ສະຫວັດດີນະຄະ ຕຸກຕານະຄະ ຄົນສວຍ ຄົນເກົ່າ ຄົນເດີມ ຄົນທີ່ພີ່ຕາມຫານະຄະ ເຈີແລ້ວນະຄະ ທີ່ບ້ານລ້ອງຊານ ເອີຍ ບ້ານໂພນມ່ວງ ເມືອງລ້ອງຊານນະຄະ. ວັນນີ້ນະຄະ ທຸກຄົນກໍຈະມາເຮັດຕຳເນາະ ທຸກຄົນເນາະ ຕຳອີກແລ້ວ. ມາເຮືອນນີ້ມັກກິນຕຳແຮງ. ມື້ນີ້ເຮົາຊິມາຕຳເສັ້ນເຂົ້າປຽກ ໃສ່ຜັກ ແລ້ວກະໃສ່ປາໝຶກ ນີ້ເລີຍ ເຂົາເຈົ້າເອີ້ນວ່າ ປາໝຶກກອບຄ່ະ. ນ້ອງຕຸກຕານີ້ ກັບຄັນຊິກັບບ້ານນີ້ຄືຊິແບບວ່າ ທີແລກວ່າຊິລ້ຽງໝູກະທະ ອີ່ແມ່ວ່າບໍ່ຢາກ ວ່າເກັບເງິນເອົາໄວ້ຈ້າງເຂົາເຈົ້າດຳນາ ເພາະວ່າເດືອນໜ້າດຳນາ ກ່ຽວເຂົ້າ. ມັນຈະຊິກ່ຽວເຂົ້າ ແລ້ວໂຕຍັງຫາຊິດຳນາຢູ່. ລໍ້ເລ່ນ ໜູພູດເລ່ນເສີຍໆຄ່ະ. ຈະຊິກ່ຽວເຂົ້າ ແລ້ວໂຕຍັງກະດຳຊິດຳນາຢູ່. ແມ່ນ ຄືຊິດຳນາ ເອີຍ ຄືເປັນແບບນີ້ ກ່ຽວເຂົ້າ ກໍຄືຊິກ່ຽວເຂົ້ານະທຸກຄົນ. ແມ່ນ ກໍຊິກ່ຽວເຂົ້າ ກໍເລີຍແບບ ນ້ອງຕຸກຕາກໍເລີຍແບບເກັບເງິນຊ່ວຍອີ່ແມ່ຈ້າງເພິ່ນກ່ຽວເຂົ້າ ເພາະວ່າຄັນຊິກ່ຽວເອງເຮົາກໍຊິເປືອງເວລາເນາະ ແບບ ແມ່ນ ມັນຫຼາຍ ເຮົາກໍບໍ່ມີເວລາເດ້ທຸກຄົນ ເຮົາບໍ່ມີເວລາ ເພາະທຸກຄົນມີໜ້າທີ່ເຮັດ ກໍເລີຍແບບ ເອີຍ ຕັ້ງໃຈຫາເງິນມາຈ້າງຄົນດີກ່ອນ ຈັ່ງຊີ້ນະ. ແຕ່ວ່າໄລ່ໜຶ່ງກັບແພງເອົາເລື່ອງຢູ່ທຸກຄົນ ໄລ່ໜຶ່ງລ້ານປາຍ 3 ລ້ານທັງເບິດ ເພາະວ່າມີສາມໄລ່ 3 ໄລ່ 3 ລ້ານ ໄລ່ລະລ້ານ ລ້ານນີ້ກໍເກືອບ 2000 ໄລ່ລະເກືອບ 2000. ແມ່ນ ໄລ່ເກືອບ 2000. ນ້ອງຕຸກຕາກໍເລີຍ ທັງເບິດກໍ 5000 ເນາະ 5000 ພໍດີ ເພາະວ່າ 3 ລ້ານເດ້ 3 ລ້ານ ເຄິ່ງໝື່ນ 5000 ບາດ ປະມານ 4000 ກວ່າ 5000. ສຽງແກບໆ ເປັນຫວັດເປັນໄອ. ຫາໄດ້ຜູ້ບ່າວດີໆ ໜູຊິລຳແກ້ບົນຖວາຍ. ມື້ນີ້ກຸກກິກກໍຊິມາໄລຟ໌ສົດນຳ ດຽວເຮົາກໍໄລຟ໌ຊ່ອງເຮົານຳ ໄລຟ໌ຊ່ອງກຸກກິກນຳ. ນັ່ງໄລຟ໌ໝ່ອງນີ້ນະງາມ ໝ່ອງນີ້ແຫຼະງາມກວ່າໝູ່ແລ້ວ ໝ່ອງນີ້. ຄັນຖ້າໜ້າເຮືອນຫຼືໃນເຮືອນນີ້ ໃນເຮືອນສຽງທຸ່ມ ໜ້າເຮືອນແສງນ້ອຍ ໝ່ອງນີ້ແຫຼະໂອເຄສຸດແລ້ວ ໄດ້ຍິນສຽງຈິງນົກຈິງຫຼີດຮ້ອງ. ໂອ້ຍ ເປັນກ້ອນເລີຍອັນນີ້. ອັນນັ້ນແມ່ນເດີຂາວໆຫັ້ນນະ ໂດດ ແມງກະພຸນຫົວກະສຸນ ບໍ່ແມ່ນ ໄທເກີແມງກະພຸນ. ຢາກກິນແມງກະພຸນ ຍັງບໍ່ເຄີຍກິນແມງກະພຸນຫົວກະສຸນຊ້ຳ. ຢູ່ເມືອງເຮົາມີຂາຍຫວາ? ບໍ່ ບໍ່ມີ. ລູກບໍ່ຕ້ອງເຮັດອັນຕອນນ້ອຍລະ ເຮັດເອົາເລີຍ ເຮັດຕອນໃຫຍ່ ລວກໆ ມື້ໜຶ່ງເອົາຂຶ້ນຊີ້ນະ. ຢາກມັນລະບໍ່ມີນະ ເອີ ເອົາໄປຕົ້ມເລີຍ. ອູ້ ນາງເອີຍ ຮັກ ຄັນໂຕດຽວບໍ່ເປັນເອົາກໍບໍ່ເອົາ ລະຢ່າເຮັດແກ່ຫຼາຍ. ເອົາ ກໍງາມປານນີ້ກໍເປັນລະບໍ່ນີ້ ນີ້ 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 ແມ່ໂທຫາບ່າວທອງແລ້ວ ບ່າວທອງຊິ ເພິ່ນຊິມາແວະເຮົາຕອນໃດ? ບໍ່ ຄັນໄປເຂົາຊິໂທຫາເຮົາດອກ ເພາະວ່າອັນນັ້ນເດ້ ໄປຊິເດີ ໄປຊື້ໄກ່ຢູ່ພຸ້ນ ຝົນຕົກເດ້. ໂອ້ ຄັນໄປນຳເພິ່ນກໍດີກໍ ຄັນໄປນຳເພິ່ນກໍດີກໍ ເຮົາຍັງວ່າໄດ້ນັ່ງແບບໄດ້ນັ່ງລົມກັນ ຍັງຈຸກຈິກຈຸກຈິກກັນເນາະ. ອັນນີ້ລະ ໂອ້ ນັ່ງລະງຽບ ຫຼັບຕະຫຼອດ ຄໍຫັກ. ແຕ່ວ່າຖ້າບົກປາໄລນະ ເຂົາລັດລົດ. ເອີ ເພິ່ນອະໄພອັນແລກ ຄັນວ່າໄປນຳອະໄພ ບໍ່ລັດລົດບໍ່ໄດ້ ລັດລົດບໍ່ເປັນ. ມອງຫັ້ນແມ່ນເພິ່ນຖ້າຖາມຄົນ ຮ້ານໝ່ອງນັ້ນເຂົາເຈົ້າກໍປິດແລ້ວ. ຮ້ານເຟີ້ນຫວາ? ເອີ ຮ້ານນະຈອດໝ່ອງຫັ້ນນະ ເຂົາເຈົ້າປິດໝົດເລີຍ. ເຂົາເຈົ້າປິດແຕ່ຕອນນ້ອງຕຸກມາຊື່ຕິ. ປົກກະຕິເຂົາເຈົ້າເປີດຕະຫຼອດກໍ? ບໍ່ ເຂົາເຈົ້າປິດສອງເທື່ອລະ. ໝາຍເຖິງປິດບໍ່? ເອົາຜົວຢູ່ໄທຕິບໍ່? ເຂົາຮູ້ນ້ອງຕຸກຊິມາ ເຂົາປິດ. ບໍ່ ອັນເຈົ້າຂອງຮ້ານໄປເອົາຜົວຢູ່ໄທ. ແມ່ນຫວາ? ຄືຮູ້ ຄິດເອົາ. ກະຕືວ່າເຂົາໄປເອົາຜົວ ຄິດເອົາ. ຖ້າໄດ້ຜູ້ ໂຕນີ້ນີ້ເອົາເລີຍເດ້. ປ້າ ຜັກກາດເຮົາຕຳໃສ່ຫຼາຍແທ້. ມັນຫຍອບກໍ? ໂອ້ ມັນຫຍອບລູກເອີຍ ເສື້ອຜັກຫຼາຍໆ. ພວກເຮົາຈະເປັນ ໜູຈະເປັນຄູໄລແລ້ວ. ເຫັນຫຼາຍໆຄົນບອກວ່າ ນ້ອງຕຸກຕາເປັນຫຍັງຄືປີນີ້ຄືບໍ່ໄປປະກວດນາງນົບພະມາດວ່າຊັ້ນ. ບໍ່ໄດ້ປະກວດກໍບໍ່ມີໃຜເປັນສະປອນເຊີໃຫ້ ບໍ່ມີໃຜແບບພາໄປປະກວດ. ຊ່ອງຂອງຜູ້ໃດຊ່ອງນັ້ນນີ້ນາວ່າ. ພາໄປປະກວດຕະຫຼອດ ສົມມຸດໄດ້ທີໜຶ່ງຕະຫຼອດ ເຂົາກໍຊິສັ່ງບໍ່ທຸກຄົນເລີຍ ສັກສຸປີໄດ້. ບໍ່ ຢູ່ໄທມັນຄົບເດືອນສາມປະກວດຕະຫຼອດເລີຍ ບາງຄົນໄດ້ທີໜຶ່ງ ທີໜຶ່ງ ທີໜຶ່ງ. ລູກນີ້ລູກຊື້ຂອງເອື້ອຍມີນາ ເຂົາກໍຊິສັ່ງ. ບໍ່ແມ່ນ ຄືຂອງເອື້ອຍມີນາກໍຄືຂອງອີ່ແມ່ຫັ້ນແຫຼະ ຕ່າງແຕ່ຄົນລະສີ. ມີນາບໍ່ມັກສີແນວນັ້ນ. ແມ່ເອີຍ ລິບເຮົາໂຕນັ້ນອີ່ແມ່ຊິໃຊ້ຫວາ? ເອີ ເອົາກໍ ເອົາໄປມາ ໝູ່ບໍ່ມີລິບໃສ່ກັບ. ງາມອັນນີ້ ແລ້ວດຽວເຮົາໄປຊື້ໃໝ່ເອົາ. ຊື້ໃໝ່ເອົາໂລດນະລູກ. ມື້ອື່ນນະມາແຕ່ງໜ້າເລີຍເດີ ແຕ່ງຢາກເລົ່າດັງເປັດ. ເຮົາໃຊ້ລິບເລົ່າດັງເລີຍນະ ເຮົາເຮັດ ມັນກໍໄດ້ຄືກັນກໍລະ ມັນ ອັນນັ້ນເດ້ ອັນນັ້ນຂອງເອື້ອຍກໍດຽວມີ ຂ້ອຍຊິໃສ່ອັນຄອນທົວນະ ເອື້ອຍມີຄອນທົວນະ. ພໍ່ແມ່ ແບບຕື່ນມາລ້າງໜ້າກໍແບບທາກັນແດດ ທາແປ້ງ ທາລິບ ສ່ຳນີ້ກໍໄດ້ແລ້ວເນາະ ອີ່ແມ່ນະ. ກະພັດທະນາເຈົ້າຂອງ ບໍ່ແມ່ນວ່າ ໂອ້ຍ ບໍ່ໄດ້ໄປໃສ ກໍພັດທະນາຕົວເອງງາມ. ເຮັດໄປຕະຫຼາດກໍ ໂອ້ ມື້ນີ້ ໂອ້ ຊ່ວງນີ້ງາມຂຶ້ນເນາະ ກໍຍັງພໍມີແຮງຍ່າງກໍ ເອົາ ກາເຟກໍທັງໝົດເລີຍບໍ? ໄປເຮັດໂຕະມາທຸກຄົນ ເບິ່ງເຄື່ອງ. ມີຄົນສັ່ງອີກບໍ? ມີຄົນສັ່ງອີກ. ບໍ່ ເຮັດປະໄວ້ໄດ້ສີ່ຊຸດ ສີ່ຫ້າຊຸດ. ເຮັດປະໄວ້ເພື່ອໃຫ້ຄົນເຂົ້າມາເບິ່ງ. ຖ້າໄດ້ຜູ້ບ່າວດີໆ ໜູຊິລຳແກ້ບົນ. ເປັນໄອແທ້ບໍ່ທຸກຄົນເອີຍ ໄອ ເມື່ອຍຂະໜາດໃດນະ ໄອ ສຽງຈົນປ່ຽນເລີຍ. ໄອໃກ້ໄດ້ຕິດໄດ້ ຄືຕິດແຕ່ຮຽນ ມື້ດຽວກໍຊິເປີດຮຽນລະ ຕາລາງຮຽນ. ຕຸກໃກ້ຊິໄດ້ກັບແລ້ວທຸກຄົນ. ແມ່ນ ໃກ້ຊິໄດ້ກັບແລ້ວ ຄິດໜັກຢູ່ນີ້ວ່າ ເປັນແນວໃດເນາະ ຕາລາງສອບອອກກ່ອນກໍ ຕາລາງເສັງ ເອີຍ ຕາລາງຮຽນ ຕາລາງຮຽນອອກກໍຍັງດີ ເພາະວ່າຊິໄດ້ເບິ່ງໜັງສື ຊິໄດ້ແບບອັນເດີໄວ້ວ່າ ວິຊານີ້ມັນກ່ຽວກັບຫຍັງຊີ້ນະ. ບາງວິຊາຮຽນເຮົາບໍ່ໄດ້ຮູ້ຫຍັງເລີຍໃດ ບໍ່ຮູ້ເລີຍ ແລ້ວກໍໄປໃຫ້ ChatGPT ສອນ ແລ້ວກໍນັ້ນແຫຼະ ຮຽນຮູ້ຈາກ ChatGPT ນີ້ ບັດນີ້ ທີ່ເປັນອາຈານ. ເຮົາກໍຕ້ອງເອົາຄວາມຮູ້ຈາກມັນແຫຼະເນາະ. ບາງຄົນໃຊ້ ChatGPT ບໍ່ເປັນ ບາງຄົນມີບໍ່ເປັນປະໂຫຍດກໍຄືເກົ່າ. ເຮົາກໍຕ້ອງໃຊ້ໃຫ້ມັນຄຸ້ມ. ຖ້າໄດ້ຜູ້ບ່າວ ປາໝຶກທຸກຄົນ ປາໝຶກກັບອັນ ກັບຍໍ ບໍ່ແມ່ນ ບໍ່ແມ່ນຍໍ ອັນໃບນົງ ໃບນາງ ໃບເລັບນາງ. ບໍ່ແມ່ນ ອັນຜ້າຂີ້ລິ້ວ. ຜ້າຂີ້ລິ້ວນັ້ນແຫຼະໄປ ຫຼືບໍ່ກໍຜ້າເຊັດມື ລາວ ຜ້າຂີ້ລິ້ວ ຄືຜ້າຂີ້ລິ້ວພາສາໄທຄືຜ້າເຊັດມື. ແມ່ນ. ພາສາລາວກໍ ພາສາລາວເອີ້ນຜ້າເຊັດມືທຳມະດາ. ຜ້າຂີ້ລິ້ວທີ່ມັນຢູ່ນັ້ນທຸກຄົນ ທີ່ມັນຢູ່ໃນຕົວສັດ. ອັນນີ້ແມ່ນຊະບໍ່ໂຕນີ້? ອັນນີ້ແມ່ນກໍ ມັນຢູ່ໃນສັດຫຍັງຄືເປັນສີນີ້? ປົກກະຕິມັນຕ້ອງເປັນສີນັ້ນບໍ່? ນີ້ຫວາ? ອັນນີ້ນະ ບໍ່ແມ່ນນະ ໂຕນີ້ບໍ່ໄດ້ຢູ່ໃນທ້ອງສັດນະ. ເຄື່ອງທະເລຫວາ? ມາແລ້ວ ມາແລ້ວ ອັນຜ້າຂີ້ລິ້ວທີ່ຢູ່ໃນທ້ອງງົວເຮົາ ມັນຊິເປັນແບບໜຶ່ງທີ່ເຂົາເຈົ້າຫໍ່ອັນຊອຍຈຸກິນຫັ້ນນະ. ອັນນີ້ມັນຢູ່ອັນນັ້ນຕິເນາະ. ອັນນີ້ເປັນຄົນລະອັນ ເພາະວ່າອັນນັ້ນສີດຳ ອັນນີ້ສີຂາວ. ແມ່ນ. ແຕ່ວ່າຄືຜ້າຂີ້ລິ້ວ ນ້ຳເຂົ້າຕາ. ໄປເອົາປລັ້ງໄຟ. ແລ້ວບໍ່ ຫຼືວ່າເຫຼືອແຕ່ອັນນີ້ຫວາ? ແມ່ນ ມີແຕ່ຊິຕຳເຄື່ອງລວກໄວ້. ເອົາທີ່ພໍເດ້ຊັ້ນນະ. ລວກຕຳ ລວກຕຳໝາກຖົ່ວ. ຊິກິນຕອນໃດແມ່ຕ້ອງຖ້າໃຫ້ຕານຫວາ? ບໍ່ແລ້ວ ກໍຈັກໜ້ອຍ. ຍາມກ່ຽວເຂົ້ານະ ນານແຈ້ ຄ່ຳວະ ເອີຍ ຄ່ຳໄວ ນານແຈ້ງ. ຕອນນີ້ 5 ໂມງແລ້ວກໍ 5 ໂມງ 6 ໂມງອະ. ຖ້າໄດ້ຜູ້ບ່າວດີໆ ໜູຊິລຳແກ້ເອົາວ່າ. ມັນມີໝາກຖົ່ວນຳ ໝາກຖົ່ວກອບໆ ເຄື່ອງມົວໆ ກອບໆ ຢູ່ຕະຫຼາດ. ໂອ້ຍ ດຽວຈະຕັດອອກຫຼາຍ. ເກັ່ງກອບໆ ອ່ອນກອບ. ນີ້ ຍາວ. ຖົ່ວລວກ ຖົ່ວ. ຊື້ຜັກຢູ່ໄທນະ ກຳລະ 10 ບາດ ກຳລະ ຜັກບົ້ງກຳລະ 10 ບາດ 10 ບາດ 10 ບາດ ລະກຳບັກໃຫຍ່ອີກໄດ໋ ກຳແບບນີ້ແຫຼະ. ແມ່ມັກຜັກບົ້ງໄທນະ. ບໍ່ແມ່ນອັນຜັກບົ້ງເຂົາເຈົ້າຄົວ ແມ່ມັກຜັກບົ້ງໃຫຍ່ນະ ກຳລະ 10 ບາດ 10 ບາດ 100 ໜຶ່ງໄດ້ ຊື້ 100 ໜຶ່ງແຖມອີກມັດໜຶ່ງ. ປ້າ 11 ມັດ ເອົາໄປເນາະ ກໍໄດ້ 11 ມັດ. ປ້າຄິດໃນໃຈວ່າ ປ້າມີເງິນ 100 ໜຶ່ງ ຄັນເປັນເງິນບ້ານເຮົາກໍ 65,000 ກີບ 65,000 ກີບບ້ານເຮົາໄດ້ແຕ່ຫ້າມັດ. ຫົກມັດ ມັດ 10 ພັນ. ມັດ 10 ພັນ ຫົກມັດ ຫົກມັດ. ອັນນີ້ໄດ້ 11 ແຕ່ຢູ່ໄທໄດ້ 10 ມັດ ຄັນຊິວ່າບໍ່ລວມເພິ່ງແຖມ ໄດ້ 10 ມັດ. ເກືອບເຄິ່ງຕໍ່ເຄິ່ງ. ແມ່ນ ເກືອບເຄິ່ງຕໍ່ເຄິ່ງເລີຍ ຊື້ຜັກຢູ່ໄທກັບຢູ່ລາວນີ້ ເຄິ່ງຕໍ່ເຄິ່ງເລີຍ ອີ່ຫຼີເດ້. ແມ່ມັກຂະໜາດເພິ່ນເຂົາເຮັດເປັນຟາມ ເຮັດອັນນັ້ນ ເຂົາປູກ ເຂົາໄປຈ້າງຕັດຈ້າງອັນນັ້ນ ຜັກບົ້ງ ໂອ້ຍ ແມ່ຢາກເອົາມາພາດ. ຜັກບົ້ງຢູ່ໄທນີ້ ໂອ້ ແບບໂຄດຫຼາຍໂຄດຖືກ ເຂົາຈະເຮັດເປັນຟາມຂາຍ ແລ້ວກໍແບບມັນຫຼາຍ ແລ້ວມັນກໍ ເຂົາເຈົ້າຂາຍຖືກແດ່. ອັນນີ້ຂາຍແພງ. ມັນແລ້ວແຕ່ບາງເຂດ ມັນກໍ ຖ້າແບບວ່າຢູ່ໃນກຸງເທບແມ່ນບໍ່ ແບບກັບພວກຂອງກໍແພງ. ແມ່ນ. ພວກຄ່າຄອງຊີບສູງເດ້ ຢູ່ແບບກຸງເທບ ແບບຢູ່ແບບໝ່ອງແບບຈະເລີນ ແບບຄືພູເກັດນີ້ ຄ່າຄອງຊີບກໍແພງ ພັດທະຍາບໍ່ຊີ້. ແມ່ນ ພວກ ທ່ອງທ່ຽວເດ້. ທອງຫຼໍ່ບໍ່ ຈັ່ງຊີ້ນະ ອູ້ ຄ່າຄອງຊີບບັກແພງ. ຄືແຕ່ວ່ານັ້ນແຫຼະ ແຖວວັງວຽງ ແຕ່ວ່າ ຄັນວ່ານອກໆອອກມາບໍ່ຊີ້ນະ ອູ້ ແບບຖືກຊີ້ນະ ຜັກແບບຕະຫຼາດນີ້ ອູ້ ຖືກ ມ່ວນ. ແຖວວັງວຽງ ຂອງກິນແພງໆເລີຍທຸກຄົນ ເພາະວ່າມັນເປັນແບບເມືອງທ່ອງທ່ຽວນະ ຄົນໄປທ່ຽວຫຼາຍ ຄົນຕ່າງປະເທດ ຄົນໄທ ຄົນ ຫຼວງພະບາງກໍແພງ ວັງວຽງ ແຕ່ວັງວຽງ ເມືອງເຟືອງຄັກ ແຕ່ວັງວຽງຄັກກ່ອນ. ແມ່ນ. ວັງວຽງ ວັງວຽງໝ່ອງທ່ອງທ່ຽວເຂົ້າເຖິງທຳມະຊາດ ແລ້ວກໍໝ່ອງແບບເທັກ ພວກຜັບເທັກບາພວກນີ້ກໍເຂົ້າເຖິງກ່ອນ ແຕ່ຫຼວງພະບາງນີ້ເຮົາບໍ່ຮູ້. ຫຼວງພະບາງກໍຫຼາຍຢູ່. ແມ່ນບໍ່? ຫຼວງພະບາງກໍຫຼາຍ. ຖິ່ນເພິ່ນຖິ່ນມັນ ເຮົາບໍ່ເຄີຍໄປ. ເຮົາບໍ່ຮູ້ ແຕ່ວ່າເຮົາເຄີຍໄປແຕ່ວັງວຽງ ຮ້ານໄອ້ຕານ ເຈົ້າກໍໄປແຫຼະ. ຕາດ ສ່ວນຫຼາຍມັນຕາດ ຕາດຫຼາຍ ຕາດງາມເນາະ. ຕາດກວາງສີ ເນາະ ຕາດແຊ ອັນແບບວ່າຕາດກວາງສີມັນຄືເປັນສີຂຽວແບບຈັ່ງຊັ້ນລະ ມໍລະກົດເລີຍເນາະ ມັນເປັນທຳມະຊາດເລີຍວ່ະ. ຕອນນ້ຳມັນໃສໆ ມັນລົງມາແຕ່ພຸ້ນເດ້ ມັນມີນ້ຳອອກບໍ່ຢ່າງເທິງວ່າ ເອີ ຂຶ້ນໄປເທິງພຸ້ນອີກນະ. ບໍ່ ມີນ້ຳອອກບໍ່ ມັນເປັນໜອງເປັນບໍ່ທີ່ແບບ ສົງໄສບໍ່ ເຮົາກໍສົງໄສຄືກັນວ່າແບບປ້າແບບມັນ ຄືບໍ່ວ່າແຕ່ຄົນໄທເດ້ ຄືນ້ອງຕຸກຕາກໍສົງໄສວ່າປ້າມັນຄືອັນນັ້ນວະ. ເຂົາຈະເອີ້ນຫົວຕາດຢູ່ເທິງ ມີພະ ມີຫຍັງ ເຂົາເຈົ້າເອົາພະໄປວາງໄວ້ ເຂົາເຈົ້າເອົາພະຫຍັງໄປແຊ່ນ້ຳໄວ້ນະ ພະນ້ອຍໆນະ ມັນເປັນແບບ ຊີວິດຄືເຮົາເລີຍ ບ່ອນນ້ຳອອກບໍ່ຫັ້ນນະ ນ້ຳອອກບໍ່ແລ້ວເຂົາເຈົ້າເອົາພະນ້ອຍໆນະໄປວາງໄວ້ເຕັມເລີຍ. ນີ້ຈັບໄປນີ້ແບບບໍ່ຮູ້ເລີຍວ່າມີ ແບບຈັບໄປບໍ່ໄດ້ຄືມັນເປັນ ມັນຕອນລູບ ນຽນໆ ເອີ ລ້າງໜ້າເພິ່ນຈັ່ງຮູ້ນະ. ສິວຂຶ້ນເຮັດປູນ. ແມ່ບໍ່ເຄີຍສິວຂຶ້ນຮອດ 10 ຫົວຈັກເທື່ອ ຫົວໜຶ່ງສອງຫົວ. ເຮັດປູນ ເຮັດປູນແລ້ວກໍ ວ່າມັນເປັນນຳ ແບບມັນເປັນນຳເລືອດ ມັນເປັນນຳເລືອດແຕ່ຄົນ ເນື້ອໜັງຄົນ. ບາງຄົນກໍມີລູກມີເຕົ້າແລ້ວກໍຂຶ້ນຝ້າຂຶ້ນກະກໍເນາະ ບາງຄົນນະ. ບາງຄົນກໍຕອນບໍ່ທັນມີລູກຫັ້ນນະ ປ້າໂຄດຂີ້ຮ້າຍ ມີສິວ ບັດມີລູກແລ້ວກໍໜ້າໃສ ແຕ່ຕອນບາງຄົນນີ້ຕອນບໍ່ທັນມີລູກນີ້ມັນກໍງາມ ບັດມີລູກແລ້ວແບບຈັກສິວຈັກອັນນັ້ນຊີ້ນະ. ຈັກຝ້າຈັກກະ ຕຸ້ຍກໍຕຸ້ຍມາ ຕຸ້ຍກໍຕຸ້ຍ ແມ່ນ ມັນແລ້ວແຕ່ບາງຄົນອີ່ຫຼີເດ້ ບາງຄົນນີ້ງາມກ່ອນມີລູກ ບາງຄົນມີລູກກ່ອນຈະງາມ ມັນມີແບບນີ້ກໍມີ. ແມ່ນີ້ມີແຕ່ດຳ ແບບດຳໝົດກະຕຸນກະຕູເລີຍ. ອີແມ່ຕອນແຕ່ເຊົ້າກໍເປັນຫວາ ອີແມ່ຕອນເຊົ້າ ອີແມ່ດຳ. ເຊົ້າແມ່ຂີ້ຮ້າຍ ເພາະວ່າມັນບໍ່ມີການແຕ່ງໂຕ ບໍ່ມີເຄື່ອງນຸ່ງ. ບໍ່ເນາະ ບໍ່ນະ ບໍ່ໄດ້ເວົ້າຊັ້ນນະ ເວົ້າຄົນແບບ ດຳກໍໄດ້ ເຮົາເຮັດໄຮ່ເຮັດນາແມ່ທຸກກໍ ຕຳເຮັດເຂົ້າເຮັດນ້ຳເຮັດກັບພໍ່ລຸງຈ້ອຍ ໂອ້ ຟາດເຂົ້າຟາດນ້ຳ ນາເຮົາບັກນັ້ນແມ່ນແຕ່ແມ່ຫາບກັບພໍ່ລຸງ. ເຮົາເດ້ ເຮົາຍັງວ່າສະບາຍເນາະ. ສະບາຍ ແມ່ລູກສະບາຍແລ້ວ ແມ່ທຸກແມ່ ສະບາຍ ແຕ່ກໍບໍ່ສະບາຍ. ແຕ່ກໍສ່ຳສະບາຍກາຍ ມັນກໍທຸກວຽກແບບວຽກໄຮ່ວຽກສວນ. ເຮົາຮູ້ສຶກວ່າເຮົາແບບເລີ່ມໜ້າຜາກກວ້າງຂຶ້ນ ກວ້າງຂຶ້ນເນາະ. ກວ້າງ ກະສົມກັບໜ້າຫັ້ນລະ. ກວ້າງບໍ່? ບໍ່. ປ້າເບິ່ງໃນກ້ອງແມ. ມັນກວ້າງ ແຕ່ຕົວເອງເຮີກຜົມຂຶ້ນເນາະ. ຜົມຂຶ້ນແນວເບິ່ງໃນກ້ອງເນາະ. ປານຄົນຈີນອັນນັ່ງປານ ເຮີ້ຍ ຜົມມັນຊິຄືພະເອກຈີນອັນ ຄືແມ່ນ ໂຄດຄືເລີຍເນາະ. ມັນເທີນ ເອີ ມັນເທີນແລ້ວ ມັນເຮັດອັນສູງໆ ເອີ ແລ້ວມັນກໍມີອັນນີ້ ມັດຜົມມັນມາ ແລ້ວແຕ້ມອັນນີ້. ເອີ ແຕ້ມນີ້ອອກມາແລ້ວມີຜົມໝ່ອງນີ້ນະ ຄືເລີຍ. ເຮົາຄິດໜ້າຕົວເອງ ເຮົາຄິດບໍ່ອອກ ຄືເຮົາ ອໍ ຄືຜູ້ບ່າວຈີນອັນນັ່ງຈີນ ນັ່ງອັນນັ່ງສະໄໝກ່ອນ ນັ່ງຈີນນະ ເອີ ຄືເລີຍນີ້ນະ. ໄປຫາຕຳໄປ ແມ່ຊິເດີນນະ ຄລິບທາງໃສ່ ໄປລວກຕຳ ຫິວແລ້ວບໍ່? ເຈົ້າແຮ່ງກິນເຂົ້າໜ້ອຍດຽວໜຶ່ງ ເຈົ້າບໍ່ໄດ້ກິນເຂົ້າ. ລອທຸກຄົນ. ເອົາມາ ລວກໂດນໄດ້ນ້ອງຊິຈ່ອຍ. ເອີ ຮ້ອນແທ້. ຊິລວກເອົາໄວ້ທຸກຄົນ ຊິຕຳອັນ ຕຳຖົ່ວໃຫ້ພໍ່ສົມສັກ ສົມສັກໜ້າຈະບໍ່ກິນ ຕຳຖົ່ວກັບເຂົ້າມື້ແລງ. ແຕ່ຕັກຍາກແທ້ ມັນຫຼາຍ. ລວກຜັກ ຜັກທຸກຄົນ ຜັກເຍອະມາກ. ເຮົາຊິກິນອັນນັ້ນນຳ ເອື້ອຍອູ້ ເອື້ອຍອູ້ເຮັດອັນຍຳປາກະປ໋ອງໃສ່ອັນເຂົ້າປຸ້ນ ຍຳເຂົ້າປຸ້ນໃສ່ປາກະປ໋ອງ ແຊບໆ. ກິນໄດ້ໜ້ອຍໜຶ່ງເລີຍ ເພາະວ່າມັນອີ່ມ ມັນອີ່ມເຂົ້າປຽກ ມັນກິນເຂົ້າປຽກເສັ້ນໃຫຍ່. ຕົ້ມໜ້ອຍໜຶ່ງ. ເອີ ບໍ່ໄດ້ເປີດເພງເນາະ. ແລ້ວໄປຟ້ອນ. ເອົາເມຍຕິ. ຄ່ຳໄວໆ ທຸກຄົນເອີຍ ຊິເຂົ້າໜາວລະ. 5 ໂມງປາຍ 5 ໂມງແລ້ວ 5 ໂມງເຄິ່ງ 6 ໂມງ ຄ່ຳມືດ. ໂທແຕ່ ບໍ່ ຕານໂທຕອນໃດ? ບໍ່ແມ່ນ ໂທຕອນແລງນີ້ນະ ໂທວ່າອັນ ກຸກກິກບອກວ່າໃຫ້ໄປຮັບໄທເກີເອງ. ລາວໂທຫາອີ່ແມ່ບໍ່ໄດ້ ລາວລູກກໍເລີຍບອກ ລາວບອກກຸກກິກວ່າໄປບອກອັນອີ່ແມ່ຢູ່ເຮືອນເດີ ເພາະວ່າເອື້ອຍບໍ່ທັນ ຊີ້ ລວກກັນທຸກຄົນ ຄຸນຕົ້ມເຂົ້າຫາທຸກຄົນ. ເຂົ້າອັນນີ້ນະ ຂະໜົມຫວານ ບອກກັນເລີຍວ່າຢູ່ທາງພາກໃຕ້ຊິມີຫຼາຍ. ແມ່ນລະບໍ່? ເພາະວ່າຄືເຮືອນເອື້ອຍປູເພິ່ນກໍເຮັດພວກເຂົ້າອັນນີ້ຂາຍ ເຂົາຈະເຮັດນາຕະຫຼອດເດ້ທາງນັ້ນ. ເຂົ້າຫາງກັບນາງເນົ່າ. ແຕ່ວ່າລາຄາແພງຢູ່ເດ້ເຂົ້າອັນນີ້ນະ ເຂົ້າອັນນີ້ລາຄາແພງ. ຂາຍເປັນໂລ. ບ້ານພໍ່ເຂົາກໍ ໂລ 40 ປາຍ ເຮັດນາຕະຫຼອດເວລາເລີຍ. ມັນເຮັດຍາກເດ້ເຂົ້ານີ້ນະ. ທົນເອົາໃຫ້ມັນ ເຂົ້ານີ້ມັນເຮັດຈັ່ງໃດເນາະ? ເອົາເຄື່ອງໃສ່. ເຂົ້າອ່ອນ. ອັນນີ້ເມັດເຂົ້າຫຍັງແມ່? ເອົາຫາໃສ່ ເພິ່ນເຮັດອ່ອນ. ແມ່ເຮົາຊື້ແລ້ວແມ່ນຖືເຂົ້າຕົວະ ຊື້ພິມ ເອົາເຂົ້າຍ້ອມສີແລ້ວມາຂາຍ. ໂອ້ຍ ມີ ຢູ່ໄທມີກໍ ເຂົ້າສານ ເຄີຍຊື້ກໍ ແທ້ກໍຢູ່ໄທນະ ເຄີຍມີ ເຄີຍແບບອັນ ໄປກັບອັນພາກັນໄປຊື້ວ່າຢາກກິນເຂົ້າອັນນັ້ນນະ ຊື້ມາແລ້ວປ້າບເປີດອອກ ປ້າບຊິແບບມັນເປັນນ້ຳຂຽວອອກມາເລີຍ ເຮົາໄປໃສ່ນ້ຳ ແມ່ນ ແລະສະຫຼຸບແລ້ວຄືແບບມັນເປັນເຂົ້າອັນນັ້ນ ມັນເປັນເຂົ້າຫວານທຳມະດານີ້ແຫຼະ ແລ້ວເຂົາເຈົ້າໃສ່ຖົງ ແລ້ວເຂົາເຈົ້າຮີດເອົາລົມມັນອອກ. ເປັນຈັ່ງຊັ້ນແຫຼະ. ແລ້ວພໍເປີດອອກມາແລ້ວປ້າບເປັນສີຂຽວອອກມາພ້ອມ. ມັນກິ່ນຂິວແນ່. ເພາະວ່າເຮົາຮູ້ເດ້ ເພາະວ່າເຂົາໃສ່ສີມັນກໍເປັນສີ ມັນມີສີຂຽວອອກມາ. ເພາະວ່າອັນນີ້ຄືມັນເປັນສີທຳມະຊາດ ເຫັນບໍ່? ມັນຕົ້ມມັນກໍ ທຳມະຊາດເລີຍ. ແບບເອົາໄປແຊ່ນ້ຳລະ ລະເອົາຂຶ້ນມາລະແມ່ນອັນ ຢູ່ກະເຕະຕັ້ງ ເປັນ ຕັ້ງອັນນີ້ກໍໄດ້ ເປັນອັນນັ້ນເບິດເລີຍ ເປັນສີຂາວ ເປັນເມັດໂຄໂລເຍີ ໆ. ຕົ້ມບັກໝີ່. ເມັດອັນນີ້ມັນຊິແລບບໍ່ເນາະ? ຈັກແລບບໍ່ແລບບໍ່ຮູ້ແຫຼະ. ແຕ່ຄົນຕະຫຼອດ ອີແມ່ສັ່ງອອນລາຍເດ້ ແມ່ປ້າ. ອີແມ່ຕ້ອງເຮັດໃຫ້ສຸກກ່ອນບໍ່ແມ່? ແມ່ຕອກເອົາໃຫ້ ເພິ່ນເອົາເຂົ້າໄກ່ນ້ອຍເຮັດນີ້ນະ. ແມ່ ອີແມ່ຕ້ອງເຮັດໃຫ້ສຸກກ່ອນແມ່ນບໍ່? ແມ່ສຸກແລ້ວຈັ່ງຊິເອົາກະທິນ້ຳຕານລົງ. ຄືຕົ້ມເຂົ້ານີ້ຫວາ? ຄືຕົ້ມເຂົ້າ. ອັນເອື້ອຍປູເຮັດໃຫ້ເຮົາ ເພິ່ນຄືເຮັດບໍ່ສຸກຫວາ? ຄົນເຂົ້າບໍ່ອັນຕິ ຄືເຮົາຕົ້ມເຂົ້າຕົ້ມ ເຮັດແຕ່ເພື່ອກໍແບບວ່າເປັນເມັດແບບຫຍັງ ເປັນເມັດແບບຫຍາບໆຢູ່ ກິນເທົ່າເດີມລະຕົດຕະຫຼອດ. ເຮັດບໍ່ສຸກອັນນັ້ນ. ເຮົາຍັງຮູ້ວ່າ ເຮົາກໍຕົ້ມໃຫ້ມັນສຸກກ່ອນເລີຍ ຈົນບານພຸ້ນລຸຍພຸ້ນເລີຍເນາະ. ບໍ່ ອັນນັ້ນບໍ່ບານ ອັນນັ້ນຍັງເປັນເມັດ. ອັນນັ້ນເພິ່ນບໍ່ໄດ້ແຊ່ນ້ຳແບບອັນ ເພິ່ນກໍແຊ່ນ້ຳ ແຕ່ວ່າແບບມັນຍັງອັນນັ້ນນະ ເຮົາກິນວ່າ ເຮົາວ່າ ປ້າ ມັນຄືບໍ່ຄືເຮົາກິນຢູ່ບ້ານເຮົາຫວາ. ບໍ່ແຊ່ກໍໄດ້ ເຮັດຄືອັນອີແມ່ເຮັດ ຄືເຮົາຕົ້ມເຂົ້າຕົ້ມຫັ້ນນະ ໃຫ້ມັນບານໆນະ. ບໍ່ ອັນນັ້ນເພິ່ນແບບເອົາໃສ່ນ້ຳຮ້ອນແລ້ວກໍ ກິນເລີຍ ບາດດຽວໜຶ່ງ ແລ້ວເຂົ້າມັນເປັນແຂງ ເຂົ້າມັນແຂງໆ ແບບຍັງເປັນເມັດຢູ່ນະ. ເຮັດອັນນັ້ນເນາະ ເຮັດເຂົ້າຕົ້ມນະ ຫອມໆ ເຂົ້າອັນນີ້ ມາເຮັດເຂົ້າຕົ້ມນະ ຕົ້ມຫອມ. ຖ້າ ເຮັດແລ້ວກິນແລງກຸກກິກ ຖ້າພໍ່ສົມສັກອາບນ້ຳແລ້ວກໍຕຳບັກຖົ່ວໃຫ້ພໍ່ສົມສັກກິນເຂົ້າ. ເຮົາກໍຈັ່ງຕຳມັນ ຕຳເຂົ້າປຽກ ຕຳໝາກຖົ່ວໃຫ້ອີ່ພໍ່. ຕຳບັກຖົ່ວ ເອົາມາສາອາບນ້ຳກ່ອນ. ຕຳບັກຖົ່ວ ຫາເບິ່ງ ໃຫ້ພໍ່ອາບນ້ຳ. ຕຳບັກຖົ່ວ ຕຳບັກຖົ່ວແລ້ວກໍຕຳອັນນີ້ຕໍ່ເລີຍ. ຫອມກໍຫອມນະ ແມ່ຄືວ່າເຜັດ ບໍ່ເຜັດກໍໄດ້ວ່າເຜັດແຮງຊິອີກຈັກສີ່ຫ້າໜ່ວຍ. ເຄື່ອງຂອງມັນຫຼາຍ ບໍ່ເຜັດກິນບໍ່ໄດ້ເດີ. ໄດ້ພັກລົດມາໄດ້ສ່ຳນີ້ຫວາ? ໜ້ອຍດຽວກໍຍັງວ່າມັນຫຍັບ. ມາເມື່ອກີ້ຕອນແລກກໍກິນອັນນັ້ນນະ ເບີອູ້ ກ່ອນເຮັດອັນຍຳເຂົ້າປຸ້ນ ອັນໃສ່ອັນນັ້ນນະ ໃສ່ປາກະປ໋ອງຫັ້ນນະ. ສັນຫາແນວກິນຕະຫຼອດນະພວກເຮົາ. ປາແດກກະດີເດ້ ໃສ່ປາແດກ. ເດັກນ້ອຍກຳລັງອາບນ້ຳ ຕຸ້ມຕັ້ມຕຸ້ມແຕ້ມ. ແມ່ນ ຊາ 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 ຕຸ້ມຫັ້ນຕິ. ຄ່ອຍເທົາ ຄ່ອຍເທົາກໍໄດ້ ໄປ. ປາແດກອັນນັ້ນ ໂອ້ ບໍ່ມີນ້ຳເລີຍ ປາແດກອັນນີ້. ເອົາ ນົວຢູ່ບໍ່ເນາະ? ນົວນະ. ສີຈັ່ງໃດຈັ່ງແຊບເລີຍ ຄົນປາແດກນະ. ສີຂອງປາແດກແມ່ຈຳປີ. ຊີມກັນຫອມ. ເອີຍ ໂຕຍັງອ່ອນ. ເອົາຄ່ະ ໄດ້ເປັນໄລ ເຊັດຕຳເສັ້ນເຂົ້າປຽກ. ນີ້ ນີ້ໝາກເຜັດ. ຄືເຫັນໝາກອຶກເນາະ ເຫັນໝາກອຶກຢູ່ນີ້ນະ ເອົາມາຕະຫຼາດ. ບໍ່ມີ ບໍ່ມີ. ເພີ່ມສຽງຂຶ້ນແມ່. ສຽງລົງຕິ. ອີແມ່ສຽງລົງເດ້ ອີແມ່ບໍ່ບີບສຽງຂຶ້ນ. ທຸງ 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 ທຸງ. ອີກບໍ່? ເອີ ແມ່ ແມ່ດຽວເຮືອນນີ້ນະ ແຊບ. ໃສ່ຫຼາຍລະຈຽວ ຈຽວເທົ່າຫຼາຍ. ອ້າວ ກໍຄືວ່າປາດໃຫ້ເບິ່ງເນາະ. ແບບໃດຮະ? ແບບໃດ? ເອົາຫຍັງຕຳເລີຍ. ຊິມ ໄດ້ແລ້ວ ຈັ່ງຊິມອັນນັ້ນກ່ອນ. ເຂົ້າຕາ. ພໍເຍອະນະ. ທີ່ຜັກອັນບົງທີ່ຂາວນີ້ ມັນເປັນຜັກເພື່ອເປັນສີດຳ. ລວກ ເຈົ້າລວກຕອນນ້ຳບໍ່ກ່ອນ. ເອົາເວລາ ເອົາເບົາຊິ ເທີເຫຍໄປຫຼາຍອັນລະໄດ໋. ເອີ ເທີເຫຍໄປຫຼາຍອັນລະໄດ໋. ຕາຍ ສາກຍອກມາກໍ ເອົາລະຊິມເບິ່ງ. ຊິມ ຊິມໄດ້ໄປທຸຍພຸ້ນ. ນີ້ແຫຼະ ໄປທຸຍນີ້ແຫຼະ ທຸຍທີ່ພໍ່ແມ່ມອບໃຫ້ມາ. ແຊບບໍ່ເນາະ? ຈ້າງກັນ. ເອີ ແຊບບໍ່? ຖ້າປານນັ້ນກໍກິນອີ່ມໃຫ້ສາຍຕາ. ໄດ້ເມັດແລ້ວ. ພໍແລ້ວນະ. ຊິມເລິກໆ ເຂົາລະບອກມັນບໍ່ໄດ້ສູດນ້ຳ. ແລ້ວນະ. ພາດເດ້. ບັງແລ້ວ. ຕຸ ໂອເຄ ໂລນຕຳເຂັ້ນຫັກ. ໄວບໍ່? ໂຢ. ວ້າວ ແຊບເນາະ. ອີ່ມ. ລ້າງແລ້ວໄປ ລ້າງຈຸກມາ. ເອີ ລ້າງມັນຄື ເອີ ລ້າງຕໍ່ໄອ້ຕາ ລ້າງຕໍ່ພໍ່ລຸງກໍໄດ້. ແລ້ວພໍ່ລຸງກໍເອົາຕົວນີ້ເລີຍ. ເອົາກະທຽມ ກະທຽມເດີ ກະທຽມ ກະທຽມພຸ້ນ. ອັນນີ້ບໍ່ແມ່ນຖ້ວຍແມ່ເຮົາບໍ່ປະ? ໄດ້ໜຶ່ງ ສອງ ສາມເບິ່ງ ວ່າ ຂອງອີ່ແມ່ເລີຍ ເຜັດບໍ່? ເພື່ອເອົາຫຍັງເອົາບໍ່? ແຊບເກີນ. ບໍ່ແມ່ນມັນລົງບໍ່? ເກີວະ? ເອີຍ ປະ ເອົາລະວະ ໂອ້ຍ. ບໍ່ພາກັນຕັກເດີ. ຕັກກິນກໍເປັນ. ເກືອມັນຈະຊິຮຽນຢູ່ຫຍັງນະ ກໍໄດ້ຢ່າງແຍ່ຊື່ ຈະຈົບພຸ້ນແຫຼະເນາະ. ກໍເຮັດໝໍເຈັດເນາະ. ຫາທີ່ໄປຮຽນໝໍເຈັດນະ. ອີ່ແມ່ວ່າພໍດີມັນໄປຮຽນ ພໍດີມັນກໍໄດ້ຕິດຫໍ. ຮອດໝໍເຈັດລະ. ເຂົາອະນຸມັດໃຫ້ເຮັດກິນ ແລ້ວກໍເຂົາຊິໄປເຮັດຢູ່ອັນນັ້ນຢູ່ຂອງຫ້າງຫົກ. ໄປໃສ່ຊຸດຢູນິຟອມກະໂປງ. ມຶງອອກຈາກໂຮງຮຽນລ້ອງຊານ ໂຮງຮຽນນັ້ນ. ໃສ່ຢູນິຟອມ ສັບລູກໄປຢູ່ໃນເຮືອນພຸ້ນໂລ. ເອົາແມ່ ຕຽງພຸ້ນແຫຼະ. ຕຽງລູກພຸ້ນ ຕຽງເຮົາ. ພໍດີໂຮງຮຽນເຮົາບໍ່ມີຄົນເລີຍ. ບໍ່ແມ່ນກະຫຸ່ນຫົວກະສຸນ. ບໍ່ແມ່ນ ແມ່ນ ແມ່ນ ແມ່ນກະຫຸ່ນຫົວກະຫຸ່ນ. ຮະ ແມ່ນເດີ ແມ່ນກະຫຸ່ນຫົວ. ແມ່ນ ແມ່ນ ດຽວນີ້ໂຮງຮຽນກາງ ໂຮງຮຽນຄືບໍ່ເຄີຍຮຽນເນາະ ແບບດີກວ່າໝູ່ເລີຍ. ແມ່ນບໍ່? ມັນອາຫຸ່ນຫົວອາຫຸ່ນຫວາ? ແມ່ນບໍ່ແມ່? ດີແລ້ວບໍ່ເຄີຍຍ້າຍມາເນາະ ປະເນາະ. ຄືບໍ່ເຄີຍກັນ. ແມ່ນອາຫຸ່ນຫົວອາຫຸ່ນ. ຕົວບັກມັນຮຽນມາເກົ່ານະ. ຮຽນມາເກົ່າ. ຕົວນັ້ນມັນໄດ້ມາດຕະຖານແລ້ວ ຕົວນັ້ນນະ ອັນດັບໜຶ່ງ. ແຕ່ວ່າໄດ້ໜັງສືນີ້ກໍ ແຕ່ວ່າບໍ່ມີ ມ.ປາຍ ມ.ຕົ້ນ. ບໍ່ໄດ້ມາໄດ້ໜັງສືນີ້. ແຕ່ວ່າເຂົ້າໂຮງຮຽນໂຕໄທເກີນ ເຂົາຈະມາປັກໄວ້ເນາະ ມັນມາປັກໄວ້ແທ້ ຖອຍວ່າ. ຄົນມົ້ງຫຼາຍ. ອ້າວ ລູກກູເກັ່ງເລີຍ ສູ້ກິນຕຳບັກຖົ່ວ. ອັນນັ້ນຫຼາຍ ໂຮງຮຽນເກົ່າເລີຍນະ. ແຊບ ແມ່ ແຊບ. ເກັ່ງ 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 ເກັ່ງ. ເກັ່ງຄືຕົວໝາເລີຍ. ເພື່ອຂ້ອຍເດີ ເພື່ອຂ້ອຍ. ນີ້ນະ ກິນອັນເດີມື້ກີ້ນະ. ເອົາປາໝຶກກິນບໍ່ ປາໝຶກບໍ່? ຮະ? ກິນປາໝຶກບໍ່? ເອົາໄປກິນ ເອົາປາໝຶກບໍ່? ກໍຈະກິນແມ່ກິນກະສຸນ. ລູກຍັງ ບໍ່ຈຸກເອງຫວາ? ບໍ່ໄດ້. ມັນບໍ່ໄດ້ຖືກ. ປ້ອນໃຫ້ແມ່ ກິນອັນນັ້ນລະປ້ອນໃຫ້ແມ່. ກ້າກິນເຫລອ? ອາເຕີ ກິນມັນບໍ່ມັກກໍ ເບິ່ງທາງເຫື່ອປ້າ ນ້ຳຍັງຂຶ້ນຢູ່ເນາະ. ນ້ຳ ນ້ຳເລີຍ ມັນກໍນ້ຳຍັງງ່າຍກໍ ກໍຊິໄປເກັບຫອຍຄືກັນ. ຢູ່ເຂດອັນ ພາຍຸເຂົ້າສະແດງວ່າເນາະ. ເກັບເອົາມາ ໃສ່ສົມບູນ. ພາຍຸເຂົ້າ ມາບວມບ້ານເຮົາ. ດຽວລູກໄປ ລູກຕ້ອງມາຕັດຢາງໄດ້ ໄປມື້ ເວລາແລ້ວກໍໄປມື້ອື່ນ. ເຂົາເຈົ້າຈ້າງກໍ. ໂອ້ ຢາງນີ້ກຳລັງອອກ ກຳລັງໄດ້ຢູ່. ຢາງເກີດຢາງເກີດ ເກັ່ງ ຕ້ອງເສຍເສື້ອທີ່ບ້ານຕົວເນາະ ເກີດຢາງ. ແມ່ ແມ່ ຄຳເຍີ. ແມ່ເຫັນຕົວນັ້ນ ແມ່ເຫັນຕົວຄືມັນເປັນເດັກນ້ອຍ. ໜ້າລາວເສົ້າຕະຫຼອດແມ່. ເອີ ແຕ່ງຕົນກ່ອນ ແຕ່ງຕົນກ່ອນ. ມາແຕ່ກ່ອນແບບ ໂອ້ຍ ກິນຕຳເດີທຸກຄົນ. ເລື່ອງນາຍຕົວ ກິນເຂົ້າແລ້ວ ລືມເອີ້ນ. ລອງເປີດໄປຈຸ້ຍ ຊິວ່າອີ່ມ ຊິວ່າອີ່ມ. ພວກກັບເຂົ້າອະ. ມັນຈະກິນຊີ້ນ ເດ້ ກໍຊີ້ນໄກ່ເດ້. ກິນແຕ່ໝາກຖົ່ວນີ້ແຫຼະ ກິນແຕ່ໝາກຖົ່ວນີ້ແຫຼະແມ່. ເວົ້າປະຊົດຂະໜາດ ເວົ້າປະຊົດຂະໜາດເນາະ. ຄືຈະທຳແນວນັ້ນຖົ່ວ. ເປັນຖົ່ວລາວກັບແບບເຜັດເນາະ. ມັນເຜັດໄປໄປ. ບາງໆ ມືລູກບໍ່ຕ້ອງໄປລູບແປ້ງຊັ້ນຂີ້ດຽດ. ມັນເຕັມມື ໄປລ້າງມືກ່ອນແມ່ ໄປລ້າງມື. ອັນນີ້ດຽວໄປລ້າງ. ພໍແຫ້ງລະ ກິນລົມພໍໝົດລະ. ໜຶ່ງກະພໍມັນກໍດຽວກັນລະເກີເນາະ. ແມ່ລ້າງນີ້ເດີ. ຮະ ເນາະ. ລ້າງຫ້ວຍຕິກນີ້ເດ້. ພໍມືນີ້ກໍຍັງບໍ່ລ້າງໃຫ້ມື. ນັ້ນວ່າໃຫ້ທ້ອງມັນ ນັ້ນບໍ່ຕ້ອງໄປເອີຍ ຂະໜາດນັ້ນ. ເພາະຂະໜາດບໍ່ຕ້ອງໄປເອີຍ ເປົ້າຄືຜູ້ໃຫຍ່ຂະໜາດ. ລ້າງແລ້ວ. ເຮົາກໍບໍ່ໄດ້ໄປ. ບໍ່ໄດ້ເຈາະຫົວນອນນຳມັນ. ລ້າງແລ້ວ. ເອົາ. ມີບໍ່ຫອຍ? ໄປການເສີມ. ນ້ອງເອົາຂ້າງ. ແລ້ວກໍໄປຜູ້ດຽວຫວາ? ໄປຜູ້ດຽວ ບໍ່ຢ້ານຫວາ? ນ້ຳລວກ. ເອົານ້ຳເພິ່ນແດ່. ດຽວເອົານ້ຳອີກຕັກໜຶ່ງ. ລູກ. ຄືກັນເດີ. ເຂົ້າບ້ວນລົງມາຈັກສອງເມັດ. ບໍ່ກິນ. ເອົາໄວ້ເນາະ. ໂອ້ຍ ກິນຕຳຝັ່ງໄວ. ໂອ້ ຄຳ ແມ່ນກິນສອງຄຳເລີຍ. ເກັ່ງຂະໜາດ. ກໍຊິເຂົ້າຕຳ ບາງທີກໍໄປກິນເນາະ. ອັນນັ້ນເອົາຜັກໜຶ່ງ ເອົາຕຳຖົ່ວເຜັດເຕີ ພໍດີກິນຕຳຖົ່ວ. ບໍ່ຄື ມັນເຄັມໄດ້ບາດ. ພໍແລ້ວ ພໍແລ້ວ. ພໍແລ້ວ. ບໍ່ ມັນເຄັມເລີຍຫວາ? ອັນດຽວ ມັນກິນອັນນັ້ນ. ອາຈານຍ່າງຫຍິບບ່ວງມາຄືໄດ້ແມ່ຕາ. ສ່ວນນີ້ບໍ່ໃຫ້ກິນລະ. ແຕ່ດຽວກໍອີ່ມ ພໍດີບໍ່ໄດ້ ພໍດີທຸກຄົນທົນໄດ້. ເອົາບ່ວງມາແລ້ວ. ມັນບໍ່ທົນ.